ຊື້ຫຼຽນເປັນ ແຕ່ໂອນຍ້າຍບໍ່ເປັນ. ດຽວຂ້ອຍຈະມາສອນໂອນຫຼຽນຈາກ Binance ໄປ XR Trade ເຮັດແນວໃດ. ດຽວເຮົາມາເບິ່ງຄລິບນີ້ນຳກັນ. ຂັ້ນຕອນແລກໃຫ້ເຮົາມາທີ່ແອັບ Binance ເນາະ, Binance ປຶບ ຫຼັງຈາກທີ່ເຮົາຊື້ຫຼຽນມາແລ້ວເນາະ, ເຮົາກົດມາທີ່ຊັບສິນເລີຍເນາະ, ຊັບສິນ ກົດເຂົ້າມາທີ່ຊັບສິນປຶບ ເຂົ້າມາທີ່ສົ່ງເລີຍເນາະ, ສົ່ງ. ໃຜທີ່ເປັນໂຕລາວກໍເບິ່ງຕາມນີ້ເລີຍເນາະ, ຖອນຄຣິບໂຕນີ້ ເຫັນບໍ່? ຄຣິບໂຕເນາະ, ຖອນຄຣິບໂຕ ເຮົາກົດເຂົ້າມາເລີຍປຶບ ແລ້ວເຮົາມາກົດທີ່ USDT ເນາະ, USDT ເພາະວ່າການເທຣດ XR Trade ເນາະ ມັນຕ້ອງໃຊ້ຫຼຽນ USDT ເນາະ. ມາ ແລ້ວເຮົາມາກົດທີ່ສູງສຸດເລີຍເນາະ, ດຽວຂ້ອຍຈະໂອນໄປຕາມນີ້ເນາະ, 43 ຫຼຽນເນາະ, ຂ້ອຍຊື້ມາຫວ່າງກີ້ນີ້ເນາະ. ເຄືອຂ່າຍກໍກົດເປັນ BSC BNB Smart Chain ເນາະ, ນີ້ຕົວເທິງເລີຍ BEP20 ເນາະ, ຈັດໄປ. ນີ້ກົດຕາມນີ້ເລີຍ. ນີ້ເຫັນບໍ່? ຕົວນີ້ກົດຄ້າງເພື່ອວາງເນາະ, ໄປຄັດລອກຢູ່ XR Trade ເນາະ, ຕົວນີ້ເນາະ. ເຮົາຊິໄປຄັດລອກຢູ່ກະເປົາເລີຍ. ເຂົ້າມາທີ່ກະເປົາຂອງເຮົາເນາະ, ກະເປົານີ້ ເຮົາມາຄັດລອກ ເຕີມເງິນເນາະ, ເຕີມເງິນປຶບ ເຄືອຂ່າຍຄຣິບໂຕ ເຫັນບໍ່? ເຮົາກໍມາກົດນີ້ ເຮົາມາຄັດລອກເລີຍເນາະ. ເຮົາຕ້ອງໄດ້ທຳການຢືນຢັນຕົວຕົນກ່ອນ, ມີ QR ແບບນີ້ຂຶ້ນມາເນາະ. ເຮົາຄັດລອກແລ້ວ ເຮົາຈຶ່ງໄປວາງເນາະ, ມາທີ່ແອັບ Binance ຄືເກົ່າ ປຶບ ມາວາງເລີຍບາດນີ້, ວາງປຶບ ນີ້ ໄດ້ແລ້ວເນາະ, ປະມານນີ້ເນາະ, ປະມານນີ້. ແລ້ວມາທີ່ຖອນເລີຍເນາະ, ກົດຖອນເລີຍ ເຫັນບໍ່? ກົດຖອນເລີຍປຶບ ນີ້ເຫັນບໍ່? ເຄືອຂ່າຍ ທີ່ຢູ່ ຈຳນວນ ຄ່າທຳນຽມ 0.01 USDT ເນາະ. ມາ ເຮົາມາຢືນຢັນກັນເລີຍ, ຢືນຢັນປຶບ ມັນຊິໃຫ້ເຮົາໃສ່ລະຫັດເນາະ. ນີ້ມັນຊິຂຶ້ນມາແບບນີ້ເນາະ, ຂອງຂ້ອຍຈະໃສ່ເປັນລະຫັດ 2FA ເດີ ຂອງຂ້ອຍເດີ, ບໍ່ໄດ້ສະແກນເນາະ. ຂ້ອຍຊິໃສ່ ເຫັນບໍ່? ລະຫັດຜ່ານແບບຕົວເລກຂອງຂ້ອຍແມ່ນບໍ່ສາມາດໃຊ້ໄດ້. ມາ ຂ້ອຍຊິໃສ່ເປັນລະຫັດ 2FA ເນາະ, ເພາະວ່າຂ້ອຍຕັ້ງໄວ້ເນາະ. ມາ ຂ້ອຍຊິໄປຄັດລອກເອົາລະຫັດຂອງຂ້ອຍເນາະ, ເອົາ Authenticator ເຫັນບໍ່? ປຶບ ມາຄັດລອກເອົາເລີຍ ປັບ ຄັດລອກແລ້ວກໍໄປວາງເລີຍເນາະ, ໄວໆ ປຶບ ທັນບໍ່? ປັບ ນີ້ທັນເນາະ. ການດຳເນີນການຖອນ ນີ້ເຮົາກໍລໍຖ້າເນາະ, ລໍຖ້າ ປຶບ ໂອ້ ໄດ້ແລ້ວບໍ່ນີ້? ມາ ເຮົາມາເບິ່ງກັນຢູ່ທີ່ XR Trade ເລີຍເນາະ. ປັບ ໄດ້ບໍ່? ເອົາ ຄືວ່າໝູນເລີຍກີ້ນີ້ເນາະ. ມາ ລໍຖ້າ ລໍຖ້າມັນເດ້ງເຂົ້າມາເນາະ, ໃຊ້ເວລາໜ້ອຍໜຶ່ງເນາະທຸກຄົນເນາະ. ນີ້ ມາແລ້ວ ມາແລ້ວ 43.54 ເນາະ. ນີ້ ເຕີມເງິນສຳເລັດແລ້ວເນາະ, ການໂອນເງິນຈາກ Binance ມາຫາ XR Trade ເນາະ, ງ່າຍໆເລີຍ. ນີ້ ໃຜທີ່ຍັງໂອນຫຼຽນຈາກ Binance ມາບໍ່ເປັນເນາະ, ເບິ່ງຄລິບນີ້ເລີຍ, ຖືວ່າຕອບໂຈດເລີຍສຳລັບຄລິບນີ້ເນາະ. ສຳລັບມືໃໝ່ທີ່ຍັງໂອນຫຼຽນມາບໍ່ເປັນເນາະ, ຄລິບເຕີມຂ້ອຍກໍເຮັດໄປແລ້ວເນາະ. ຄລິບນີ້ກໍໂອນຫຼຽນຈາກ Binance ມາເນາະ, ຄລິບຊື້ຫຼຽນຂ້ອຍກໍເຮັດໄປແລ້ວເນາະ. ຄລິບນີ້ກໍໂອນຫຼຽນຈາກ Binance ມາ XR Trade ເນາະ, ງ່າຍໆເລີຍເນາະທຸກຄົນ, ໃຜກໍສາມາດເຮັດເອງໄດ້ເນາະ. ຄລິບນີ້ກໍຝາກເປັນຄວາມຮູ້ເລັກໆນ້ອຍໆ ສຳລັບມືໃໝ່ເນາະ ທີ່ຍັງບໍ່ເຄີຍຊື້ຂາຍເອງ. ສຳລັບຄລິບນີ້ຂໍຂອບໃຈ.